ມາ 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 ໂອ້ຍ ກໍເລີຍຊິຕໍ່ໂຕນີ້ໃຫ້ເດີນ້ອງເດີ. ໂດຍ. ຕໍ່ຫ້ອງຄົວໃຫ້ ໂດຍ ເນາະ ແຕ່ວ່າບໍ່ຊຽງບໍ່ຮູ້ວ່າມັນຊິໄດ້ສ່ຳໃດ ແຕ່ວ່າເອົາໃຫ້ໄປຕາມງົບເດີ. ມາ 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 ໂອ້ຍ ຕາຍແລ້ວນີ້ບໍ່ ໜ້າຄືໂຈນແທ້ນີ້. ໂອ້ຍ ເຫັນແລ້ວຍ່າງແລ່ນມາເລີຍພີ່ນ້ອງເອີຍ ບໍ່. ດຽວລຸງເອົານົມປ່ຽວໃຫ້ເດີ ນົມປ່ຽວເນາະ. ເນາະ ເອົາ ສະພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ. ກະເວລາເນາະ ຕອນນີ້ກະຊິໜ້າຈະປະມານ 3 ໂມງແລ້ວລະພີ່ນ້ອງເນາະ. ມາຢູ່ໜ້າບ້ານເຮືອນຊານຂອງທາງນ້ອງອອນພີ່ນ້ອງເນາະ ແຕ່ວ່າກະນີ້ແຫຼະພີ່ນ້ອງເອີຍ ພະລັກເນາະ. ອໍ ໜ້າກະຊິມຸມໆແດ່ມື້ນີ້ ສົງໄສມາແຕ່ເຮືອນຍ່ານີ້ເນາະ. ໂອ້ ນຶກວ່າສຽງໄຫ້ແຈ້ວໆ ມາແຕ່ທາງໃດວະ. ກໍເລີຍນີ້ແຫຼະພີ່ນ້ອງເນາະ ພໍດີວ່າທາງພໍ່ນ້ອງເປວນີ້ກໍຈະມາພູດຄຸຍເນາະ ຊີ້ແຈງນຳກັນອີກເນາະພີ່ນ້ອງ ສຳລັບທາງງົບທີ່ເຫຼືອເນາະ ງົບທີ່ເຫຼືອກໍອັນນ່າ ນີ້ແຫຼະພີ່ນ້ອງ ວ່າຢາກມາພູດຄຸຍໃຫ້ທາງພີ່ນ້ອງປ້າລຸງເຮົາຮັບຮູ້ນຳກັນເນາະ. ກະທາງພີ່ນ້ອງ FC ກໍວ່າຢາກເອົາເຮັດຫ້ອງນ້ຳໃຫ້ລາວຊະວ່າຊັ້ນພີ່ນ້ອງເອີຍ. ກະມີແຕ່ວ່າເຮົາຊິຈັ່ງໃດພີ່ນ້ອງເອີຍ ຄັນຊິເວົ້າແລ້ວກະ ຜູ້ເຊັງນະວ່າຢາກເທພື້ນ ແຕ່ວ່າມາຄິດເບິ່ງແລ້ວວ່າງົບ 5 ລ້ານນີ້ກະ ກໍເລີຍມາຄິດເຫັນມຸມມອງທີ່ພີ່ນ້ອງປ້າລຸງບອກວ່າ ສັ່ງເສົາສາມເສົາ ແລ້ວກໍກັບໂຄງຮ່າງໄມ້ພີ່ນ້ອງເນາະ ຢູ່ຈຸດບໍລິເວນນີ້ຕໍ່ເຊຍອອກມາ ແລ້ວກໍກັບສັງກະສີ ພື້ນນີ້ບໍ່ໄດ້ເທກໍຈັ່ງວ່າກັນນະພີ່ນ້ອງເອີຍເນາະ. ກໍເລີຍ ແຕ່ວ່າຄ່າສ້າງນີ້ຕິພີ່ນ້ອງ ເພິ່ນຊິເອົາເທົ່າໃດເນາະ ແຕ່ວ່າເປັນອຸປະກອນນີ້ ຕາມທີ່ຜູ້ຊຽງມອງເຫັນນີ້ ເປັນເສົານີ້ກໍໜ້າຈະໄດ້ຢູ່ດອກພີ່ນ້ອງເນາະ. ເສົາ ແລ້ວກໍເປັນໂຄງຮ່າງໄມ້ນະພີ່ນ້ອງ ກັບສັງກະສີນີ້ ແຕ່ວ່າຄ່າສ້າງນີ້ບໍ່ຮູ້ວ່າເພິ່ນຊິເອົາເທົ່າໃດ ໂຕນີ້ພີ່ນ້ອງ ຕ້ອງພູດຄຸຍນຳກັນອີກເທື່ອໜຶ່ງເນາະ. ເອົາ ສະຫຼຸບແລ້ວກະພີ່ນ້ອງເນາະ ຕັດສິນງ່າຍໆເລີຍ ດຽວບໍ່ເສຍເງິນຈຳນວນທີ່ເຫຼືອນີ້ ຈະເຮັດຫ້ອງຄົວໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ. ງົບພໍຫຼືບໍ່ພໍຈັ່ງໃດກະຂຶ້ນຢູ່ນຳພີ່ນຳນ້ອງ. ງົບທີ່ເຫຼືອນີ້ກະທາງແມ່ແກ້ວກັບທາງເອເຈນເນາະ ເພິ່ນມອບໜ້າທີ່ນີ້ໃຫ້ທາງບໍ່ຊຽງແລ້ວພີ່ນ້ອງ ວ່າຈະແລ້ວແຕ່ທາງບໍ່ຊຽງຊິຈັດແຈງແນວໃດເນາະ. ທາງເຮົາກະເລີຍຕາມຄວາມຄິດເຫັນຂອງທາງປ້າລຸງພີ່ນ້ອງ FC ເຮົາເນາະ ກະຍົກມາກະແມ່ນວ່າ ມີແຕ່ເຮັດຫ້ອງຄົວແຫຼະພີ່ນ້ອງ ໝ່ອງເຮັດຢູ່ເຮັດກິນລາວເນາະ ໃຫ້ມັນມີຮົ່ມມີຫຍັງແດ່. ເທພື້ນນີ້ກະຍັງບໍ່ໂອເຄປານໃດພີ່ນ້ອງ ເທພື້ນນີ້ ເພາະວ່າມັນຍັງບໍ່ສຳຄັນປານໃດນະພີ່ນ້ອງ. ຕາມທີ່ຜູ້ຊຽງເບິ່ງກະມີແຕ່ຫ້ອງຄົວນີ້ແຫຼະພີ່ນ້ອງເນາະ. ເອົາ ກະສະຫຼຸບແລ້ວກະມີແຕ່ຈະເອົາເປັນຫ້ອງຄົວພີ່ນ້ອງ ງົບກະເຮັດໄປຕາມງົບ ບໍ່ພໍຈັ່ງໃດກະຈັ່ງວ່າກັນເນາະພີ່ນ້ອງເນາະ. ເອົາຫັ້ນແຫຼະພີ່ນ້ອງ ດຽວບໍ່ຊຽງກະຊິໄປສັ່ງເສົາ ວ່າມັນປະມານຈັກຍາວແມັດເທົ່າໃດ ໜາເທົ່າໃດເນາະພີ່ນ້ອງເນາະ. ດຽວຈັ່ງມາແຈ້ງພີ່ແຈ້ງນ້ອງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ເອົາຫັ້ນແຫຼະພີ່ນ້ອງ ມາເບິ່ງກ່ອນ. ເອີຍ ໃສນະ ໄປທາງໃດລະ? ມາລອຍດີ ອັນດີດິນ ອັນນ້ຳກອກປະປາເພິ່ນແຕກເດີຫາເດີ ເປັນໂທດເດີຫາ. ອ້າວ ດື້ເດີເຈົ້າເດີ. ດື້ເດີເຈົ້າ. ກຳລັງວ່າຊິເມືອຫາຢູ່ເຮືອນພຸ້ນແຫຼະ ແຕ່ວ່າມາແຕ່ອັນ ມ້ຳບໍ່? ໂຍ ບໍ່ຈັບລູກ ບໍ່ຈັບຂອງລຸງ. ມາ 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 ມາ. ເອົາ ທາງນ້ອງອອນກຳລັງລຳລຽງໄມ້ຢູ່ເນາະ. ໂດຍ ສະບາຍດີເດີ. ເອົາ ດຽວພະລັກນີ້ຈັກໜ່ອຍເດີລູກເດີ. ຫຼິ້ນຢູ່ນີ້ເລີຍບໍ່ຊະ? ເອົາ ຫຼິ້ນເດີ່ນກວ້າງນີ້ກ່ອນ ມັນເຢັນເດີ ຈັກໜ່ອຍຈັ່ງເມືອເນາະ ເນາະລູກເນາະ. ຮະ? ໂອ້ຍ ຊິເປັນຕາຊັງແທ້ເດ້ພີ່ນ້ອງເນາະ. ເບິ່ງກ່ອນ ຈວດ ເບິ່ງນີ້ ນີ້ ຖອຍກ່ອນໄປ ຖອຍກ່ອນເດີ. ໂອ້ຍ ນີ້ ຮະ? ແອ້ມບໍ່? ແອ້ມບໍ່? ມາພີ້ກ່ອນຊະ ມາແອ້ມພີ້ ພີ້. ນີ້ຫັ້ນ ຜູ້ສາວເອີ້ນນະ ເຫັນບໍ່? ສະບາຍດີຜູ້ສາວດີກວ່າ. ນີ້ຜູ້ສາວ ເຫັນບໍ່? ເຫັນບໍ່? ເອົາແບ່ງກັນຄົນລະກ່ອງເດີ. ອັນນີ້ໃຫ້ຜູ້ສາວເດີ ກ່ອງໜຶ່ງເດີ. ນີ້ໃຫ້ ເນາະ ເອົາເບິ່ງກ່ອນ. ເອົາ ເປັນຈັ່ງໃດນ້ອງອອນ ເມື່ອຍຢູ່ບໍ່? ເມື່ອຍລະ. ເອົາລຽບລຽງໄວ້ນີ້ແຫຼະເນາະ. ແຕ່ວ່າມັນມີໂຕໃດ ມັນມີຕະປູນີ້ກໍຫັກທົບລົງແດ່ເດີ. ຈັກໜ້ອຍອັນດຽວຢຽບຕະປູອີກ ໂອ້ຍ ຫົກອີກແລ້ວ. ເອົານ້ອງອອນ ອັນນີ້ ເອົາໃຫ້ທາງອັນຜູ້ນ້ອຍໆໃຫ້ແດ່ ຜູ້ໃຫຍ່ບໍ່ເອົາກໍຢ່າດອກ ເອົາແຕ່ຜູ້ນ້ອຍນີ້ແຫຼະເນາະ. ເອົາບາດນີ້ ແມ່ມເຈົ້າ ຄ່ອຍກິນເດີ ມັນຊິສະໝັກ. ວ້າວ ນີ້ຄ່ອຍໄຫຼໂຈກໆລົງນີ້ ຄ່ອຍນີ້ກວ່ານີ້. ມີແຮງເນາະ. ໂອ້ ມັນຫິວພີ່ນ້ອງເອີຍ ຫາຍໃຈຈົນບາບໂລດ. ເອົາ ໂລດແຫຼະນີ້ເນາະ. ເອົາແກະໃຫ້ນ້ອງໂລດລູກ ນັ້ນແຫຼະ. ໂອ້ໂທ້ ສຽງລູດ ຜູ້ຫາຍໃຈ. ເອົາ ກິນນົມປ່ຽວນີ້ແຫຼະ ຊິໄດ້ຖ່າຍງ່າຍ ທ້ອງຊິໄດ້ອັນນີ້. ໂອເຄເນາະ. ທ້ອງເພິ່ນ ອອນຊອນ ແຕ່ວ່າລາວເຫັນນີ້ແຫຼະພີ່ນ້ອງເອີຍ ມືຈັບມານີ້ເລີຍ. ເອົາ ຈັບເອງເລີຍ. ສະຫຼາດໄດ໋ລາວນີ້ ຄັນວ່ານົມມັນເຕັມກ່ອງນີ້ກໍບໍ່ຈັບເອົາໄດ໋ພີ່ນ້ອງເອີຍ ລໍໃຫ້ເບົາກະຈັບໄດ້ ແລ້ວກໍຈັ່ງຊິຈັບເອົາ ບາດເພິ່ນກິນເບິດເດ້. ໂອ້ໂທ້ ເອົ້າ ທາງນັ້ນກໍໄດ້ ນີ້ໄດ້ນະ ຄ່ອຍກິນ ຄ່ອຍກິນ ແຕ່ລະຄົນນີ້ຢ້ານບໍ່ໄດ້ກິນສະໝັກກັນເນາະພີ່ນ້ອງເອີຍ. ໂອ້ຍ ໃສມື້ນີ້ພໍ່ເຈືອງໄປໃສມື້ນີ້ ຢູ່ເຮືອນບໍ່? ອີ່ມບໍ່? ມາ ມາລຸງຖືມາ. ຮະ ອີ່ມບໍ່? ປ້າ ທ້ອງມັນຍັງກຸກລີແທ້ນີ້ ເບັງລ່ອງຢູ່ນີ້. ເອົາ ດູດບາດນີ້ ເອົາ ອີ່ມແລ້ວ. ເອົາ ໂອເຄ ບາດນີ້ຢືນ ເບິ່ງລຸງສົ່ງຄືແນວນີ້ມັນຊິ ເອີຍ ເນາະ. ເອົາ ຈັດແຫຼະນີ້. ນະ ມາບາດນີ້ ໄປ ໄປ. ເອົາ ຂີ່ເອົາ ເອົານົມນີ້ ເອົາ ຂີ່ເອົາ ຈັບໄດ້ບໍ່? ບໍ່ໄດ້ນະນີ້ ເອົາ. ເອົາ ກິນຕົວນີ້ເນາະ ແອ້ມຕົວນີ້ກ່ອນເນາະ. ເອົາ ຖືເອົາໄປ ຍ່າງຫາແມ່ກ່ອນເດີ. ມາ ມາ ກິນແລ້ວກໍເບິ່ງນຳໃດ. ເອົາ ມາ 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 ໃສບາດນີ້ ແມ່ຢູ່ໃສ? ເອົາ ຖືກ່ອນນ້ອງຮັງເດີ. ອັນນັ້ນຄືວຽກກ່ອນເບິ່ງແດ່ເດີ. ເນາະ ເປັນຈັ່ງໃດເນາະ ອັນຂ້າງຫຼັງແລ້ວຮຽບຮ້ອຍແລ້ວ. ໂອ້ ໃສນະ ເບິ່ງຢູ່ຫັ້ນ. ຫານ ໂອ້ຍ ລືມຊື້ທໍ່ຕໍ່ຕົວນີ້ມາໃຫ້ເລີຍ. ເອົາ ບໍ່ເປັນຫຍັງ ຍັງຊິເຂົ້າມາເລື້ອຍຢູ່ດອກ. ນັ້ນແຫຼະພີ່ນ້ອງເອີຍ ກະເອົາດິນຕົວມັນ ເຮົາກໍທົບຖົມພີ້ເນາະ ໃຫ້ມັນກ້ຽງກ່ອຍ. ດີແລ້ວ ດີແລ້ວ. ມີແຕ່ວ່າ ອັນນີ້ແຫຼະອ້າຍ ມີພີ່ນ້ອງ FC ເພິ່ນໃຫ້ຄວາມຄິດເຫັນມາກໍຫຼາຍເນາະ ເພາະວ່າເງິນນຳອ້າຍຍັງເຫຼືອຢູ່ 5 ລ້ານກີບ. ໂດຍ. ເງິນທາງແມ່ແກ້ວກັບທາງເອື້ອຍເຈນ ທີ່ວ່າສົມທົບມາເຮັດຫ້ອງນ້ຳນີ້ແຫຼະເນາະ. ໂດຍ. ບັດນີ້ກະ ກໍເລີຍຊິຕໍ່ໂຕນີ້ໃຫ້ເດີນ້ອງເດີ. ໂດຍ. ຕໍ່ຫ້ອງຄົວໃຫ້. ໂດຍ. ເນາະ ແຕ່ວ່າບໍ່ຊຽງບໍ່ຮູ້ວ່າມັນຊິໄດ້ສ່ຳໃດ ແຕ່ວ່າເອົາໄປຕາມງົບ. ໂດຍ. ເດີ ບໍ່ຊຽງຊິໄປສັ່ງເສົາໄວ້ ເສົາກໍຊິປະມານສາມຕົ້ນ. ໂດຍ. ໜ້າ 15 ນີ້ແຫຼະພີ່ນ້ອງ ຍາວກໍປະມານເກືອບ 3 ແມັດນີ້ແຫຼະເນາະ. ໂດຍ. ແລ້ວກໍເປັນໄມ້ເສັ້ນໄມ້ຫຍັງ. ໂດຍ. ເອົາຕາມງົບນີ້ແຫຼະເນາະ. ໂດຍ. ແຕ່ວ່າບໍ່ຊຽງຄິດວ່າຄ່າສ້າງນີ້ກໍຢ້ານບໍ່ພໍດອກ ແຕ່ວ່າຄັນສ້າງນີ້ ຄັນເອົານີ້ກໍຊິບໍ່ຫຼາຍປານໃດດອກພີ່ນ້ອງ ຄັນຂຶ້ນໂຄງມຸງຊື່ໆ ກັບຜັງຫຼັກຊື່ໆເນາະ. ເຮົາເຮັດໄປຕາມຂັ້ນຕອນ ກໍຊິບໍ່ປານໃດດອກ ປະມານເຕັມທີ່ກໍ 3 ລ້ານຊະເນາະ. ໂດຍ. ໜ້າຈະໄດ້ຢູ່ 3 ລ້ານກີບນີ້ແຫຼະພີ່ນ້ອງ ມຸງສະເພາະໂຕນີ້ນີ້ 3 ລ້ານ ແຕ່ວ່າເປັນສັງກະສີກັບໄມ້ນີ້ກັບເສົານີ້ ບໍ່ຊຽງຄິດວ່າເງິນຈຳນວນ 5 ລ້ານກີບນີ້ບໍ່ພໍ ກໍເກືອບແລ້ວເນາະ ໂຕນີ້ນີ້. ອັນຈັ່ງໃດກໍດຽວຊິຊີ້ແຈງເບິ່ງເດີນ້ອງເດີ ແຕ່ວ່າມື້ນີ້ມາແຈ້ງໃຫ້ທາງເຈົ້າຮັບຮູ້ໂຕນີ້ກ່ອນເນາະ. ໂດຍ. ຕອນທີແລກວ່າຊິເທພື້ນ ເທພື້ນແລ້ວກະ ມັນກະຍັງບໍ່ມີແບບໃຊ້ປະໂຫຍດ ຍັງບໍ່ມີຄຸນຄ່າເທົ່າກັບເຮັດເຮືອນຄົວໃຫ້. ໂດຍ. ເພາະວ່າໂຕນີ້ນີ້ ເອົາ ເຈົ້າຍ່າງມາເບິ່ງກະ ເວລາຟ້າຝົນຕົກມານີ້ລຳບາກຢູ່ ຍັງນັ້ນຢູ່ບໍ່? ໂດຍ ລຳບາກ. ເວລາຝົນສາດມາກະຍັງປຽກຢູ່ເນາະ. ໂດຍ. ນີ້ແຫຼະພີ່ນ້ອງ ຝົນຕົກແຮງກະໜຶ້ງເຂົ້າບໍ່ໄດ້. ຝົນຕົກແຮງນີ້ໜຶ້ງເຂົ້າບໍ່ໄດ້ເລີຍເນາະ. ໂດຍ. ໂດຍໆ ເອົາ ອັນນີ້ກະ ຫຼັງຈາກເຮົາມຸງກະເທີບອອກມາແລ້ວນີ້ ພື້ນມັນນີ້ ເຮົາຈັ່ງຫາດິນມາຖົມ ບາດນີ້ ຄັນໄດ້ໜຶ້ງເຂົ້າໜຶ້ງນ້ຳຢູ່ນີ້ກະສະບາຍເນາະ ຟ້າຝົນກະບໍ່ສາດບໍ່ເຂົ້າ ມັນກະງ່າຍແດ່ເນາະ. ໂດຍ. ໂດຍໆ ເອົາ ກະຫັ້ນແຫຼະ ມາແຈ້ງປະມານນີ້ເດີ ມີແຕ່ລໍຕິດຕາມເບິ່ງນຳກັນບາດນີ້ເນາະ. ເບິ່ງນຳກັນອີກຕໍ່ໄປພີ່ນ້ອງເອີຍ. ມີຫຍັງເຮົາກໍແຈ້ງຮັບຮູ້ຊາບນຳກັນຫັ້ນແຫຼະ. ອັນທາງນ້ອງປ່ຽນນີ້ລາວຢູ່ບ້ານບໍ່ນີ້ກະ? ໂດຍ. ບໍ່ໄດ້ໄປໃສບໍ່? ວານນີ້ໄປຊື້ຫຍ້ານະ ໄປສົ່ງໝາກເຜັດເຮົາໃຫ້ຂາຍລະ ເຮົາເມືອແຕ່ຂາຍ ເຮັດດົນເດ້. ພໍດີບ່າວຍັງຊື້ຊ່ອຍເຮົາເດ້ ພໍດີເຮົາເມືອ 1-2 ໂມງ ກໍເລີຍໄປຊື້ຫຍ້າມັນ. ອໍ. ຝົນຕົກກໍເຮົາເຮັດ. ໂດຍໆ ຝົນຕົກ ແຕ່ວ່າ ຢ້ານໄຟໄໝ້. ແຕ່ວ່ານ້ອງອອຍນັ້ນ ແຕ່ວ່ານ້ອງອັນນ່າ ນ້ອງປ່ຽນນະຢູ່ເນາະ ຢູ່ເຮືອນເນາະ. ໂດຍ. ວ່າຢາກໄປຢ້ຽມຢາມສວນໝາກພິກລາວຢູ່ຫັ້ນນະ ໄດ້ເວົ້າຫຼາຍເທື່ອແລ້ວ ບໍ່ໄດ້ໄປຈັກເທື່ອພີ່ນ້ອງເອີຍ. ເອົາ ຟັງເບິ່ງມື້ນີ້ຊະເນາະ. ໂດຍ. ຈັ່ງໃດກໍຈັ່ງວ່າກັນພີ່ນ້ອງ ຖ້າຮອດຈອດເຖິງກໍແມ່ນເຫັນນຳກັນ. ບຸກສວນໝາກພິກລາວນັ້ນ ໂອ້ ແມ່ຄ້າຂາຍໝາກພິກເນາະ. ຫຼາຍ. ໝາກພິກແລກເຂົ້າ ຂາຍຕະຫຼອດ. ຂາຍຢູ່ຫວຽດແດ່ ໄປຂາຍມັນດົງນີ້ສອງສາມເທື່ອແລ້ວ. ໂດຍ. ເມື່ອວານນີ້ກໍໄປຂາຍ ເລາະໄປເລາະມາກໍເມື່ອຍແຮງ. ເມື່ອຍກໍອົດເອົາລະ. ໄດ້ ໂດຍໆ ໄດ້ 220,000 ເຮົາເອົາ ໂອເຄ 50,000 ເນາະ ໃຫ້ນ້ອງເຮົາ. ເອົາ ດີແລ້ວເນາະ. ໂດຍ. ໂດຍໆ ອັນນ່າ ຊາຍສ່ວນຂຶ້ນມາແລ້ວບໍ່? ໂດຍ. ເຮົາໄດ້ຄ່ອຍເຮັດ ເພາະວ່າບາງເທື່ອບາງທີຝົນຕົກລົງມັນຊິເຈີນໄປເນາະ. ໂດຍ. ສ່ວນຂຶ້ນມານຳ. ແລ້ວເຮົາເຮັດຊາຍ ເຮົາເຮັດນີ້ອີກ. ໂອເຄ ໂອເຄ ດີແລ້ວເນາະ. ໂດຍ. ຈັດແຈງຄ່ອຍເຮັດໄປ. ໄປ ສາວບົວຊຽງ ໄປເຮືອນພະລັກນ້ອຍກ່ອນເດີ. ໂດຍ. ເອົາ ມາແຈ້ງນີ້ແຫຼະເດີ ຕິດຕາມເບິ່ງນຳກັນເດີ. ຂອບບຸນ FC ໝົດຄູ່ທຸກຄົນເດີ. ໂດຍໆ. ຢາກຊ່ອຍເຮັດເຮືອນຄົວໃຫ້ເຮົາ. ຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆເດີ ລະທັງແມ່ແກ້ວ ລະທັງເອື້ອຍເຈນ ລະທັງແມ່ແອນ ທັງແມ່ເລັກນຳ. ຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ ຂໍໃຫ້ສຸຂະພາບຮ່າງກາຍແຂງແຮງທັງໝົດ FC ທຸກຜູ້ທຸກຄົນເດີ. ສາທຸ. ໂດຍ. ເອົາໄດ້ເນາະ ດຽວຈັ່ງວ່າກັນເດີນ້ອງເດີ. ໂດຍ ໄປເນາະ ດຽວໄປເຮືອນພະລັກກ່ອນ. ພໍດີກຳລັງວ່າຊິມາພູດຄຸຍຊີ້ແຈງນຳກັນຢູ່ນີ້ແຫຼະພີ່ນ້ອງ. ພະລັກວ່າມາແຕ່ເຮືອນປູ່ກັບຍ່າ ເຫັນແລ້ວກໍຍ່າງມາເລີຍລາວກະເນາະ. ໂອ້ຍ ເອົາ ຊາຍນີ້ກໍໃຫ້ນ້ອງເພິ່ນກວດຕ້ອມຕອງຂຶ້ນໄປກ່ອນພີ່ນ້ອງເນາະ ເພາະວ່າດຽວຟ້າຝົນມາ ດຽວມັນສາດ ມັນຊິເຈີນນີ້ ມັນຊິຕົກເຮຍຫັ້ນ ທ່ອນໆຂຶ້ນໄປກ່ອນ. ຄຶ້ມໆ ໄດ້ພີ່ນ້ອງ ຢ້ານບໍ່ລອດດອກຟ້າຝົນນີ້ ຢ້ານຕົກແນ່ນອນເລີຍ. ນີ້ເນາະ ກັບມາຈ່າຍຄ່າໜໍ່ໄມ້ເຂົາເຈົ້າພີ່ນ້ອງ. ມື້ເຊົ້ານີ້ຕິດໜີ້ 10,000 ບໍ່ ຄື 9,000 ນີ້ແຫຼະພີ່ນ້ອງ ເອົາໃຫ້ເຂົາເຈົ້າຮຽບຮ້ອຍແລ້ວ. ຊ່ອຍເຂົາເຈົ້າ ແຕ່ວ່າກະເປົາບັດໄໝ້ບາດນີ້ລົດ ໂອ້ຍເນາະ ແຕ່ວ່າຈ່າຍໃຫ້ແລ້ວພີ່ນ້ອງເນາະ ກໍເລີຍແວະເຂົ້າມາແຈ້ງນຳກັນເລີຍເນາະ. ແລມແທມໃສ ໂອ້ຍ ມາກໍບໍ່ບອກຂ້ອຍເຈົ້ານີ້ ໄດ້ນົມແລ້ວມາເລີຍ. ໂພດແລ້ວນີ້ເນາະ. ນີ້ຜູ້ນ້ອຍກະ ຈັກໜ້ອຍກໍເຫັນແລ້ວນີ້ພີ່ນ້ອງເອີຍເນາະ. ໃສນະ ອາບນ້ຳບໍ່ນະ? ໂອ້ ມາຮອດອາບນ້ຳເລີຍບັດເນາະ ພໍຈະມຸມເມົາ. ເອົາ ອາບນ້ຳກ່ອນ. ເອົາ ດຽວຂະໜົມມາໃຫ້ທາງພະລັກນ້ອຍພີ່ນ້ອງ ຕຸງໜຶ່ງ. ເອົາລະ ບັນຍາກາດຄຶ້ມຟ້າຄຶ້ມຝົນ. ອາບນ້ຳມາແລ້ວບາດນີ້ ໃສ່ປິ່ງເລີຍ. ໂອ້ ເບີດຊ້າຍເບີດຂວາຢູ່ບາດນີ້. ເອົາ ມາເອົາຂະໜົມນີ້ມາ ເອົາບໍ່? ໃຊ້ນົມກິນນີ້ເບິດແລ້ວບໍ່? ເອົາ ຮະ ເວົ້າຫຍັງເກາະກິນນີ້? ແມ່ນຫຍັງເດ້ບາດນີ້ ພີ່ນ້ອງເອີຍ. ຕາມຫຼັງຂະໝ່ອມຂະໝ່ອມບາດນີ້ ແນວໃດບາດນີ້? ໂອ້ ໂອ້ ອາລົມດີແລ້ວ ອາບນ້ຳເຢັນສະບາຍເລີຍ. ຄັກແລ້ວບາດນີ້. ເອົາ ນັ່ງຕຽງນີ້ກ່ອນພີ່ນ້ອງເອີຍ. ໂອ້ຍ ຮູ້ສຶກວ່າຟ້າຝົນຊິຕົກເດ້ນີ້ ຊິຄຶ້ມໆ. ມາ ມານີ້ມາ ກິນໄງຄັບ ກິນນຳກັນເລີ. ເອົາ ນີ້ໆ ຈັບເອົາ. ໄອ້ ນີ້ ນີ້ໄດ້ ນີ້ ກິນກັນເລີຍເດີ ຫິວເຂົ້າເລີຍພີ່ນ້ອງ ກິນເຂົ້າກັນ ມາ ມາ. ກ້ວຍນ້ອງ ກ້ວຍນ້ອງ ກ້ວຍອູ່ນ້ອງ. ໄວແລ້ວ ລຸງກິນເດີ ນ້ອຍບໍ່ຄ່ອຍກິນເດ້ຂະໜົມນີ້ພີ່ນ້ອງ ແຂງບໍ່ ຫຼືວ່ານີ້ໃດນີ້ແຫຼະເນາະ. ກິນຫຼາຍບໍ່ດີເດັກນ້ອຍ ແບ່ງກັນເດີ ແບ່ງກັນກັບຜູ້ໃຫຍ່ເດີ. ເອົາ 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 ໃຫ້ແມ່ໄປຊະ ໃຫ້ແມ່ໄວ້ເອົາ. ຈັບ ຈັບ ມັນຊິເຫ່ຍ ຈັບດີໆ ຈັບນີ້ ຈັບ ເອົາໄປ ໄປໃຫ້ແມ່ບາດນີ້ ເອີ້ນເອົາຢູ່ຫັ້ນເນາະ. ມາ ມາ ລັກ ລັກມາ. ໃຫ້ແມ່ເກັບໄວ້ໄປ. ເອົາ ມັນຊິເຫ່ຍແລ້ວຫະ ເອົານີ້ ລັກ ລັກ ມາ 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 ມາ. ເອົາ ມາ. ໂອ້ຍ ຄົນບໍ່ຊ່າງມາເປັນແບບນີ້ ກິນນີ້ບໍ່ໃຫ້ ບໍ່ໃຫ້ ບໍ່ເອົາ. ວ່າຈະເອົາໄປໃຫ້ແມ່ ວ່າຊິເອົາໄປໃຫ້ ບັດນັ້ນມານັ່ງເຈາະກິນຢູ່ນີ້ພີ່ນ້ອງເອີຍ. ໂອດແລ້ວນີ້ເນາະ ເນາະ. ແຊບ. ເອົາບໍ່ ເອົາບໍ່ ໃຫ້ລຸງບໍ່ ໃຫ້ລຸງບໍ່? ງ່າຍຢູ່ແລ້ວ ເອົາໄວ້ກ່ອນ ຊິບໍ່ເອົາກໍບໍ່ເອົາເນາະ. ເອົາ ແຊບເນາະ. ເອົາໃຫ້ແມ່ໄປ ໃຫ້ແມ່ໄວ້. ເອົານີ້ເດີນ້ອງຮັງເດີ. ແນ່ໆໆໆ ເບິ່ງໄດ໋ ປ້າລຸງເພິ່ນເບິ່ງໄດ໋ ນີ້ ມານີ້. ເອົາ ຮ້ອນຢູ່. ເຮັດ ໃສ່ ຈຶດ ຈຶດ ຈຶດ. ໂອ້ ຄົນນ້ອຍໆກໍມີຂົນເນາະ. ເຕັມແກ້ມຢູ່. ຮ້ອນພີ່ນ້ອງເອີຍເນາະ. ເອົາ ເອົາລະ ໃຊ້ອາເຈືອງເລີຍຊະ. ເອົາ ລາວຢູ່ພຸ້ນບໍ່ຊະ? ລຸງໄປກໍເດີ ບັດນີ້ເດີ. ມາໄວໄປໄວ. ເອົາອີກກ້ອນໜຶ່ງ ໄປ. ຂໍເລີຍໂຕນີ້ ໄປແລ້ວ ຫິວເຂົ້າ. ບາຍບາຍກ່ອນ. ໂອ້ຍເນາະ ເອົາ ອັນນັ້ນເນາະ ອາບນ້ຳແລ້ວກໍເຢັນສະບາຍເດ້ເນາະ. ທາງນີ້ກໍເຫັນແລ້ວບໍ່ ຕາມທີ່ເຈົ້າເບິ່ງນີ້? ເຫັນ ບໍ່ເຫັນປານໃດ. ຍັງມົວໆບໍ່? ໂດຍ. ເອົາ ນະ ຂີ້ຮ້າຍໄວ້ຊ້ຳເນາະ. ໄປ ລາໄປວຽກຕໍ່ອີກກ່ອນເດີ. ແລະຂະໜົມກໍນັ່ງກິນໂລດກັບລູກຫັ້ນລະ. ເອົາ ລຸງໄປກ່ອນເດີ ໄປກ່ອນ. ມາ ປິດປະຕູໃຫ້ກ່ອນ. ຈັກໜ່ອຍແລ່ນນຳນະເນາະ. ໃສ່ ເປີດໂລດແຫຼະ. ເນາະ ພວກມາແຕ່ພຸ້ນລະພີ່ນ້ອງ ເຮືອນນ້ອງອອນ. ແລ້ວກະພູດຄຸຍນຳກັນເນາະ ເລື່ອງຈະວຽກງານຕໍ່ນຳກັນເນາະ ເລື່ອງຕໍ່ເຕີມ ກະເປັນຫ້ອງຄົວໃຫ້ລາວບັດນີ້ພີ່ນ້ອງເນາະ. ພໍ່ນ້ອງເປວກໍຊິໄປເບິ່ງເສົາ ແລ້ວກໍຊິສັ່ງເສົາໄວ້ ວ່າລາຄາເທົ່າໃດ ແລ້ວກໍຈັ່ງສັ່ງໄວ້ ແລ້ວກໍຈັ່ງມາອັນນີ້ນຳກັນເນາະພີ່ນ້ອງເນາະ. ໄປ ຕາມນັ້ນລະ ຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງເຮົາຕິດຕາມ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ອັນນີ້ກໍທາງພີ່ນ້ອງ FC ເຮົາ ເພິ່ນໃຫ້ອອກຄວາມຄິດເຫັນ ແລ້ວກໍອັນໃດທີ່ເໝາະສົມ ອັນໃດທີ່ບໍ່ເໝາະສົມເນາະ ອັນໃດທີ່ຈະໃຊ້ໄດ້ປະໂຫຍດເນາະ ຄັນຊິເວົ້າສິ່ງທີ່ຈຳເປັນ ທາງພີ່ນ້ອງ FC ເພິ່ນກໍໃຫ້ຄວາມຄິດເຫັນກໍສຳຄັນຫຼາຍເນາະ. ທາງໝູ່ຊຽງກໍເລີຍມານັ່ງຄິດໄຕ່ຕອງ ມັນກໍເອົາຈຸດນີ້ແຫຼະພີ່ນ້ອງເອີຍເນາະ. ໄປເນາະ ຝາກພີ່ຝາກນ້ອງ FC ເຮົາຕິດຕາມເບິ່ງນຳກັນອີກຕໍ່ໄປເນາະ. ກິນເຂົ້າກິນນ້ຳກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ. ສະບາຍດີ.